ສະບາຍດີເນາະ ສະບາຍດີແຟນເພຈທຸກຄົນເດີ. ກັບມາອີກຄັ້ງໜຶ່ງສຳລັບ EP 3 ໃນການຕັ້ງຄ່າໂປຣແກຣມ Microsoft Office Word ເນາະ. ມື້ນີ້ທາງແອດມິນເພຈ CEO Laos Training Center ຂອງພວກເຮົາກໍມີເຄັດລັບດີໆ ຫຼືວ່າເທັກນິກດີໆ ມາຝາກອີກເຊັ່ນເຄີຍເນາະ. ເຊິ່ງເຄັດລັບນັ້ນ ຫຼືວ່າເທັກນິກນັ້ນ ກໍຄືເປັນການ ເອີ້ນວ່າ ການປິ່ນລາຍຊື່ ບໍ່ວ່າຈະເປັນເຮົາຈະປິ່ນລາຍຊື່ຜູ້ທີ່ໄດ້ຮັບໃບປະກາດ, ໃບຢັ້ງຢືນເນາະ ຫຼືວ່າແມ່ນແຕ່ການປິ່ນບັດເຊີນກໍຈະໃຊ້ເທັກນິກດຽວກັນເນາະ. ຄືເທັກນິກໂຕນີ້ຈະເອີ້ນວ່າການໃຊ້ Mailing ຫຼືເອີ້ນວ່າ Mail Merge ເນາະ ໃນການ merge ເອົາຂໍ້ມູນທີ່ມີຢູ່ໃນ Excel ເຂົ້າມາສະແດງຜົນຢູ່ໃນ Microsoft Office Word ເນາະ. ເຊິ່ງວິທີການກໍຄືງ່າຍໆ ໃຫ້ແຕ່ລະຄົນ ສົມມຸດອັນນີ້ເຮົາໄດ້ຕັ້ງຄ່າມາແລ້ວເນາະ ເພື່ອເປັນການປະຢັດເວລາ ກໍຄືເຮົາໄດ້ຕົບແຕ່ງຮູບແບບໃບຢັ້ງຢືນຂອງເຮົາມາຮຽບຮ້ອຍແລ້ວ ເປັນຮູບພາບທຳມະດາເນາະ. Insert ຮູບພາບນັ້ນເຂົ້າມາ, ຫຼັງຈາກນັ້ນກໍ Insert Box ເປັນບ່ອນທີ່ເຮົາຈະໃຊ້ຂຽນຊື່ຄົນ ຫຼືວ່າຊື່ຜູ້ທີ່ຈະໄດ້ຮັບໃບຢັ້ງຢືນ ຫຼືໃບປະກາດຫັ້ນເນາະ ເຂົ້າມາ, ມີການປັບຂະໜາດ, ປັບຟອນຫຍັງຕ່າງໆ ຕາມຄວາມຕ້ອງການຂອງເຮົາເນາະ. ຈິນຕະນາການໄປໃນກໍລະນີທີ່ວ່າໂຕນີ້ເປັນບັດເຊີນ ກໍຈະເຮັດຄືກັນເດີ, ບ່ອນນີ້ກໍຈະເປັນການຂຽນຊື່ເຈົ້າພາບ ຂຽນຊື່ແຂກເນາະ ທີ່ຈະມາຮ່ວມງານເຮົາຫັ້ນ ຫຼືທາງນອກນີ້ກໍຈະເປັນການຕົບແຕ່ງຊື່ເຈົ້າບ່າວເຈົ້າສາວ, ສະຖານທີ່, ວັນເດືອນປີຫຍັງຕ່າງໆ ຄືກັນເນາະ, ເຮັດຄືກັນ. ແຕ່ວ່າຕ້ອງບອກກ່ອນວ່າການປິ່ນແບບນີ້ກໍອາດຈະໃຫ້ຄວາມລະອຽດບໍ່ເທົ່າກັບການປິ່ນແບບຈາກໂປຣແກຣມຄືພວກ Photoshop, Illustrator ທີ່ເຮັດກ່ຽວກັບງານກຣາຟິກສະເພາະອັນນັ້ນເນາະ. ແຕ່ກະຕ້ອງໄດ້ຍອມຮັບ ເພາະວ່າມັນຈະສະດວກໃນການ ເອີ້ນວ່າພິມຫຼາຍໆຊື່ພ້ອມໆກັນບາດດຽວ ສົມມຸດວ່າເນາະ. ສຳລັບວິທີນີ້ ກ່ອນອື່ນໃຫ້ທຸກຄົນເຂົ້າໄປທີ່ເມນູ Mailing ເນາະ, ເລືອກເມນູ Start Mail Merge ແລ້ວກະເລືອກ Step by Step Mail Merge Wizard. ອັນທີ່ຈິງມັນມີຫຼາຍແບບຫຼາຍວິທີໃນການຕັ້ງຄ່າ ແຕ່ວ່າເຮົາຢາກໃຫ້ມັນເປັນສະເຕັບແບບເຂົ້າໃຈງ່າຍໆເນາະ ກໍເລີຍວ່າແນະນຳວິທີນີ້ວ່າຊັ້ນເນາະໄປ. ໃຫ້ເລືອກ Step by Step Mail Merge Wizard ເນາະ. ໂປຣແກຣມຈະທຳການປາກົດເມນູທີ່ຊື່ວ່າ Mail Merge ຂຶ້ນມາ, ເຊິ່ງທັງໝົດຈະມີຢູ່ຫົກຂັ້ນຕອນໃນການຕັ້ງຄ່າເນາະ. ໂດຍເລີ່ມຈາກຂັ້ນຕອນທີໜຶ່ງ ເປັນການເລືອກຂະໜາດຂອງໄຟລ໌ເອກະສານ ຫຼືວ່າໄຟລ໌ເຈ້ຍທີ່ເຮົາຈະປິ່ນຫັ້ນແຫຼະ ຄັນຊິວ່າເນາະ. ຕອນນີ້ເຮົາຈະບໍ່ໄດ້ເລືອກ ເພາະວ່າເຮົາໄດ້ຕັ້ງຄ່າມາຮຽບຮ້ອຍລະ ເປັນເຈ້ຍ A4 ລວງນອນໂຕນີ້ເນາະ. ບໍ່ຕ້ອງຕັ້ງຄ່າຫຍັງເດີ ໃຫ້ກົດ Next ໄປເນາະ. ຫຼັງຈາກນັ້ນ ຂັ້ນຕອນທີສອງຈະເປັນບ່ອນເລືອກເອກະສານວ່າເຮົາຊິເຮັດ ແຕ່ງນີ້ນະ ຢູ່ເອກະສານໂຕນີ້ບໍ່ ຫຼືວ່າເລືອກຈາກໄຟລ໌ທາງນອກຫຍັງຕ່າງໆເນາະ. ໂຕນີ້ກໍໃຫ້ເຮົາຂ້າມໄປຄືກັນ ເພາະວ່າແນ່ນອນວ່າເຮົາຕ້ອງແຕ່ງຢູ່ນີ້ຢູ່ແລ້ວ ແມ່ນຕົວເອກະສານໂຕນີ້ຢູ່ແລ້ວເນາະ ກໍໃຫ້ຂ້າມໄປ. ຢູ່ໃນສະເຕັບທີສາມເຖິງຫົກຈະເປັນສະເຕັບທີ່ສຳຄັນເນາະ ໃຫ້ເອົາໃຈໃສ່ ແລ້ວກະໃຫ້ຕັ້ງໃຈຟັງດີໆເນາະ. ຖ້າບໍ່ທັນກໍແມ່ນກົດວິດີໂອຄ້າງມ້ຽນເນາະ ເພື່ອຈະໄດ້ຟັງ ແລ້ວກະເຮັດໄປຕາມ ໄປນຳໃຫ້ໄດ້ເນາະ. ໃຫ້ມາຮອດຂັ້ນຕອນທີສາມເນາະ ໃຫ້ຄລິກທີ່ເມນູ Browse ເພື່ອຊອກຫາໄຟລ໌ທີ່ເຮົາທຳການບັນທຶກໄວ້ເນາະ, ເຊິ່ງໄຟລ໌ນັ້ນຈະເປັນໄຟລ໌ Excel ແມ່ນຕົວະ. ເພາະວ່າຢ່າງທີ່ໄດ້ເກົ່ນກ່ອນໜ້ານີ້ແລ້ວວ່າເຮົາຈະເອົາ Excel ເຂົ້າມາ merge ຢູ່ໃນ Word ເນາະ. ເພາະສະນັ້ນ ຂໍ້ມູນຕ່າງໆ ເຮົາໄດ້ກຽມໄວ້ຢູ່ໃນໄຟລ໌ Excel ຮຽບຮ້ອຍແລ້ວເນາະ, ກໍຄືມີຊື່ຂອງຜູ້ທີ່ຈະໄດ້ຮັບໃບຢັ້ງຢືນຫັ້ນ ຢູ່ຊີດທີໜຶ່ງເນາະ, ເຮົາໄດ້ຂຽນໄວ້ຢູ່ຊີດທີໜຶ່ງເດີ. ຖ້າບໍ່ແນ່ໃຈກັບຄືນມາເບິ່ງຢູ່ໃນ Excel ຂອງເຮົາເນາະ, ເຮົາໄດ້ຂຽນຂໍ້ມູນໄວ້ຢູ່ຊີດທີໜຶ່ງ ໄຟລ໌ຊື່ Hello ເນາະ. ເລືອກຊີດທີໜຶ່ງ ກົດໂອເຄໄປເນາະ. ໂປຣແກຣມຈະຖາມຂຶ້ນມາອີກວ່າ ເຈົ້າຕ້ອງການຢາກຕິກຜູ້ໃດອອກບໍ່ ຫຼືວ່າເອົາຜູ້ໃດເຂົ້າບໍ່ ອີ່ຫຍັງຕ່າງໆເນາະ. ໃນກໍລະນີໂຕນີ້ໝາຍຄວາມວ່າ ບາງເທື່ອເຮົາບັນທຶກຊື່ໄວ້ແລ້ວ ບັງເອີນຜູ້ນັ້ນບໍ່ໄດ້ມາຮຽນ ຫຼືບໍ່ໄດ້ໃບຢັ້ງຢືນຈາກເຮົາເນາະ ຫຼືແມ່ນກະທັ່ງວ່າເຮົາບັນທຶກແຂກ ບັນທຶກຊື່ແຂກທີ່ຈະມາຮ່ວມງານ ງານລ້ຽງ ຫຼືວ່າງານດອງຂອງເຮົາແລ້ວ ບັງເອີນວ່າຜູ້ນັ້ນໄປຕ່າງປະເທດບໍ່ ຫຼືວ່າເຮົາປ່ຽນໃຈບໍ່ເຊີນລາວບໍ່ ຫຍັງຕ່າງ ເຮົາກໍສາມາດມາແກ້ໄຂ ຫຼືວ່າເຊັກບັອກໂຕນີ້ອອກໄດ້ເນາະ. ແຕ່ວ່າຕອນນີ້ເຮົາຕ້ອງການຢາກປິ່ນເອົາເບິດທັງຫ້າຄົນ ເຮົາກະຕິກທັງເບິດເນາະ ກົດໂອເຄໄປ. ບໍ່ຟ້າວຕົກໃຈວ່າມັນບໍ່ເກີດຫຍັງຂຶ້ນ ເພາະວ່າເຮົາຕ້ອງໄດ້ add text ເຂົ້າມາເນາະ. Next ໄປຂັ້ນຕອນທີສີ່ ໃຫ້ເລືອກທີ່ເມນູ More Items ເນາະ, ເບິ່ງດີໆເດີ More Items ຫຼືວ່າ More Items ເນາະ, ຄລິກທີ່ More Items. ໂປຣແກຣມມັນຈະຖາມວ່າເຈົ້າຊິ add ຫຍັງເຂົ້າໄປແດ່. ໃນທີ່ນີ້ເຮົາແມ່ນຕັ້ງໄວ້ມີສອງຄໍລັມເນາະ, ກໍຄືມີຊື່ ແລ້ວກະນາມສະກຸນ ຫຼືເອີ້ນວ່າ name and surname ເນາະ. ເພາະສະນັ້ນ ເຮົາຈະຕ້ອງໄດ້ add ເຂົ້າໄປທັງສອງຄໍລັມ ໂດຍເລີ່ມຈາກ name ກ່ອນ, ຄລິກໃສ່ name ກົດ insert ເນາະ, ແລ້ວກະຄລິກໃສ່ surname ກົດ insert ອີກບາດໜຶ່ງ. ປິດໄປເນາະ ເພາະວ່າເຮົາໄດ້ insert ເຂົ້າຄົບແລ້ວ. ຕອນນີ້ປົກກະຕິຊື່ກັບນາມສະກຸນຕ້ອງຖືກຍະຫວ່າງຕໍ່ກັນແມ່ນຕົວະ? ໃຫ້ເຮົາເອົາເມົາສ໌ໄປຈີ້ໃສ່ຢູ່ລະຫວ່າງກາງເນາະ ເຄື່ອງໝາຍວົງຕັດນີ້ ແລ້ວກົດສະເປສ ຫຼືວ່າກົດຍະຫວ່າງບາດໜຶ່ງອອກ ເພື່ອໃຫ້ຊື່ ແລະ ນາມສະກຸນຫັ້ນບໍ່ຕິດກັນເນາະ. ຫຼັງຈາກນັ້ນໃຫ້ຄລິກເນັກໄປ ຈະເຫັນໄດ້ວ່າ ໂອ້ ຂໍ້ມູນເຮົາມາສະແດງຢູ່ນີ້ແລ້ວ ຕ່າງແຕ່ວ່າມັນອາດຈະມີການສະແດງຜົນບໍ່ເຕັມທີ່ ເພາະວ່າຕົວໜັງສືເນາະ ມັນໃຫຍ່ເກີນໄປ ວ່າຊັ້ນເຖາະໄປ. ເຮົາກໍສາມາດປັບຂະໜາດລົງໄດ້ ເພາະວ່າມັນຈະຕັດເນາະ ເສັ້ນຂອບເຮົາຈະຕັດຕົວໜັງສືອອກໄປ. ປັບຂະໜາດ ປັບສີຕ່າງໆຕາມໃຈເຮົາເດີ ເຮົາຈະໃສ່ສີໃດຂະໜາດໃດແລ້ວແຕ່ເຮົາ ເບິ່ງຕາມຄວາມເໝາະສົມເນາະ. ຄືຈັ່ງຊີ້ ເຮົາກໍແກ້ໄຂໄດ້ໃຫ້ມັນສວຍງາມຫັ້ນແຫຼະເນາະ. ໂອເຄ ຖ້າວ່າຊື່ມາປາກົດຢູ່ນີ້ແລ້ວ ກໍໃຫ້ກົດເນັກໄປທີ່ຂັ້ນຕອນສຸດທ້າຍເນາະ. ເຮົາກໍສາມາດສັ່ງພິມໄດ້ເລີຍ ຢາກສັ່ງພິມທັງເບິດບໍ ຫຼືວ່າຢາກສັ່ງພິມສະເພາະໜ້າໃດຫາໜ້າໃດກໍສາມາດເຮັດໄດ້ເນາະ. ບັດນັ້ນເຮົາກໍໃສ່ຂາຂຶ້ນຫ້າງ ຖ້າເອົາເຈ້ຍບັດເຊີນ ຫຼືວ່າເຈ້ຍໃບປະກາດເຮົາເລີຍ ມີ 10 ຄົນ 20 ຄົນ 100 ຄົນ ມັນກໍຈະຖືກສັ່ງອອກມາບາດດຽວພ້ອມກັນເນາະ ຂຶ້ນກັບທີ່ເຮົາກຳນົດໃນເບື້ອງຕົ້ນຫັ້ນເນາະ. ຫຼືວ່າກໍລະນີເຮົາຢາກກວດສອບ ແມ່ນໃຫ້ກັບຄືນມາທີ່ສະເຕັບທີ 5 ອີກບາດໜຶ່ງເນາະ ແລ້ວກະຄລິກເນັກ ປຸ່ມເນັກໄປເນາະ. ມັນຈະມີປຸ່ມເນັກຢູ່ທາງດ້ານເທິງນີ້ເນາະ ເປັນລູກສອນວົງຕັດ ເປັນເຄື່ອງໝາຍວົງຕັດຊ້ອນກັນເນາະ ໄປໜ້າຖອຍຫຼັງຫຍັງຕ່າງ ເພື່ອກວດສອບວ່າມັນຖືກບໍ່ ຊື່ທີ່ມັນນຳມາສະແດງນີ້ນະ ທ່ານ ຫຼືວ່າທ້າວ ນາງ ຫຍັງຕ່າງຖືກບໍ່ ຄຳນຳໜ້າເນາະ ນາມສະກຸນ ອີ່ຫຍັງຕ່າງໆ. ອັນນີ້ຖືວ່າເປັນການເອີ້ນວ່າສ້າງໃບຢັ້ງຢືນ ຫຼືວ່າໃບປະກາດ ແມ່ນແຕ່ບັດເຊີນ ບັດເລົ່າບຸນ ບັດອີ່ຫຍັງຕ່າງໆ ວັນເກີດບໍ ຈັ່ງຊີ້ເນາະ ໄດ້ແບບງ່າຍດາຍສະດວກ ແລະ ບໍ່ຕ້ອງໄປພິມຕີເທື່ອລະຊື່ຢູ່ຫັ້ນເນາະ. ເຮົາສາມາດດຶງເຂົ້າມາພ້ອມກັນເປັນຮ້ອຍເປັນພັນຊື່ ໝື່ນຊື່ ແສນຊື່ ຫຍັງຕ່າງໆເນາະ. ອັນນີ້ຖືວ່າເປັນເຕັກນິກດີໆ ທີ່ທາງເພຈ CEO Lao Training Center ລາວເຮົານຳມາຝາກເນາະ. ຫວັງວ່າຈະເປັນປະໂຫຍດສຳລັບທຸກຄົນເດີ. ເວົ້າກໍອາດຈະສັບສົນໄປມາແດ່ ມື້ນີ້ຮູ້ສຶກເມື່ອຍຫຼາຍແລ້ວເນາະ ພັກຜ່ອນກ່ອນ. ຂອບໃຈຫຼາຍໆເດີ. ຢ່າລືມກົດ Subscribe ປຸ່ມກະດິ່ງດ້ານລຸ່ມເດີ. ຂອບໃຈຫຼາຍໆ. ບາຍບາຍ.